ຳລັງເອົາລົດເອົາລາງເຂົ້າເນາະ. ໂອ້ ລົດໂລເນາະ ເພິ່ນເອົາລົດລາງເຂົ້າມາແກ່ ເພິ່ນສຳເລັດແລ້ວບໍ່ທັນໄດ້ເນາະ ຫຼືເພິ່ນເອົາມາປັບໜ້າດິນຊື່ໆກ່ອນເນາະ. ງາມເດີອາຈານເດີ ລົດລາງເພິ່ນກໍໃຫຍ່ເລີຍເນາະ. ສະໜາມກິລາ ສະໜາມກິລາຂອງແຂວງຄຳມ່ວນເຮົາ. ທັກທາຍສະບາຍດີ ພາບບັນຍາກາດເນາະ ຍາມຄ່ອຍຄ່ຳລົງແລງເນາະ. ປັດຈຸບັນນີ້ກໍຢູ່ລາວໆ 5 ໂມງຍັງ ທາງພໍ່ບ້ານປາລໍ ແລ້ວກໍເລີຍໄດ້ມາທຸລະໜ້ອຍໜຶ່ງເນາະ ກໍເລີຍມາພົບເຫັນເພິ່ນມີການກໍ່ສ້າງເນາະ ຢູ່ສະຖານທີ່ເດີ່ນກິລາເນາະ ຫຼືວ່າຈຸດກິລາ ເປັນເດີ່ນກິລາໃຫຍ່ຂອງແຂວງຄຳມ່ວນນັ້ນລະເນາະ. ອັນນີ້ຄືປ້າຍເພິ່ນເດີ ປອດໄພໄວ້ກ່ອນ ອັນນີ້ເຂດກໍ່ສ້າງ ເພິ່ນກໍບໍ່ໃຫ້ສູບຢາ. ອັນນີ້ທາງດ້ານໃນເດີ ດ້ານໃນຂອງສະໜາມກິລາຂອງແຂວງຄຳມ່ວນເນາະ. ຖືວ່າແຂວງຄຳມ່ວນເຮົານີ້ກໍມີໝ່ອງດຽວນີ້ໃຫຍ່ກວ່າໝູ່. ເພິ່ນໄດ້ມາປັບປຸງກໍ່ສ້າງເນາະ ຈະລໍຮັບການແຂ່ງຂັນເນາະ ຫຼືວ່ານັ້ນລະ ເພາະວ່າປັດຈຸບັນນີ້ກະຢູ່ປະເທດລາວເຮົານີ້ກະເອົາອັນນັ້ນເນາະ ເອົາອີຫຍັງເພິ່ນວ່າ ອັນນ່າ ກິລາເນາະ ກິລາກາຍະກຳ ບໍ່ແມ່ນກິລາກາຍະສິນໃດ ກິລາກາຍະກຳ. ເພິ່ນເຮັດຢູ່ພຸ້ນລະ ພວກກຳມະກອນເພິ່ນ ປຸ້ ບັກໄກໆເພິ່ນ. ອັນນີ້ນະ ເພິ່ນປູພື້ນຊີເມັນໃໝ່ເນາະ ແລ້ວກະບ່ອນ ແລ້ວກະໂຕເຕະບານແທ້ເພິ່ນກໍຍັງບໍ່ໄດ້ປູເນາະ ອາດຈະປູບໍ່ໄດ້ເນາະທ່ານເນາະ ເພາະວ່າຖ້າປູຊີເມັນແລ້ວກໍອ້າຍນ້ອງເຮົາ ນັກກິລາເຮົາລົ້ມເທົ້າ ມັນກໍຊິມີການເຈັບປວດເນາະ. ແຕ່ເພິ່ນຊິບໍ່ຮູ້ຈັ່ງໃດເນາະ ອັນນີ້ກໍທາງພໍ່ບ້ານພໍ່ລໍຍັງບໍ່ຮູ້ລະອຽດເດີ ເວົ້າໃຫ້ທ່ານຜູ້ຊົມຟັງຊື່ໆ. ອັນນີ້ນະ ມັນເປັນ ເພິ່ນປູເບຕົງເນາະ ລອບໆພຸ້ນລະ. ເນຍ ເພິ່ນກໍປັບປຸງອັນນີ້ຂຶ້ນມາ ປັບປຸງຂຶ້ນມາ. ຢູ່ແຂວງຄຳມ່ວນເຮົາ ມັນມີການພັດທະນາຫຼາຍດ້ານເດີ. ພັດທະນາຫຼາຍດ້ານ ດ້ານທາງຕະລິ່ງຂອງກໍເນາະ ເພິ່ນກໍພັດທະນາກັນເຈື່ອນ ຈົນບັດຊິເຂົ້າປີສອງປີແລ້ວເນາະ ຍັງບໍ່ໄດ້ສຳເລັດ ໂອ້ ເຮັດໄປເລື້ອຍໆ. ອັນນີ້ຖະໜົນຫົນທາງ ຈາກຮ່ອມກໍເຮັດໃຫ້ມັນກວ້າງ ຈາກທາງແດງກໍກາຍມາເປັນທາງດຳ ທາງເບຕົງເນາະ. ເກືອບຈະວ່າ 80-90 ເປີເຊັນແລ້ວ ສະເພາະແຂວງຄຳມ່ວນເນາະ ການພັດທະນາ. ອັນນີ້ນະ ມັນເປັນເສັ້ນທາງອີກເສັ້ນໜຶ່ງເນາະ. ເສັ້ນທາງເສັ້ນນີ້ລະຢູ່ໃສວະ? ເສັ້ນທາງເສັ້ນນີ້ລະຢູ່ເສັ້ນທາງເລາະແຄມຂອງເດີ ເລາະແຄມຂອງຕັ້ງແຕ່ພຸ້ນລະ ຕັ້ງແຕ່ທ່າດ່ານ ທ່າແຂກ ນະຄອນພະນົມ ເລາະລົງທາງໃຕ້ມາພີ້ກະມາໃສ່ຂົວຫ້ວຍສະຄາມເນາະ ປາກຫ້ວຍສະຄາມ ລົງໄປ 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 ຈົນພໍດີຕຳສະຖານເມືອງເກົ່າ. ແຕ່ສະຖານເມືອງເກົ່າກໍລົງໄປພຸ້ນອີກ ລົງໄປຕະເຮັດໄປເລື້ອຍໆ. ເພິ່ນກໍກຳລັງປັບປຸງພັດທະນາເນາະ ເຮັດກັນເຈື່ອນ. ອັນນີ້ທາງໂຕນີ້ລະທາງເບຕົງເດີ ທາງໃຫ້ທ່ານຜູ້ຊົມຮູ້ເຫັນ ຍາມຄ່ຳມາແລ້ວກໍມີຊຸມຊົນເນາະ ພໍ່ແມ່ປະຊາຊົນເພິ່ນຂາຍເຄື່ອງຂາຍຂອງ. ອັນນີ້ມັນເປັນປະຕູທາງເຂົ້າເນາະ ແຕ່ກີ້ແຕ່ກ່ອນພຸ້ນລະເນາະ ແຕ່ສະໄໝລະບອບເກົ່າ ແຕ່ແລ້ວກໍເນາະ ກໍເຂົ້າສະໄໝຈັກກະພັດເນາະ ສະໄໝອາເມລິກາມາປົກຄອງ ສະໄໝອາເມລິກາ ມາປົກຄອງແຂວງຄຳມ່ວນເຮົາເນາະ ຊິວ່າແລ້ວກໍເນາະ ເພິ່ນກໍໄດ້ສ້າງ ອັນນີ້ເພິ່ນເວົ້າວ່າ ຄັນຊິເວົ້າແນວໃດລະ ມັນຄ້າຍຄຸກ ຄ້າຍຄຸກເດີ ເດີລະ ອັນນີ້ລະປະຕູທາງເຂົ້າຄຸກ ໂອ້ ປ້ອມຍອກປ້ອມຍາມເພິ່ນຢູ່ນີ້ລະ ແຕ່ວ່າດຽວນີ້ເພິ່ນຍ້າຍແລ້ວ ມີແຕ່ເສດເຫຼືອເນາະ ເສດເຫຼືອແຕ່ກີ້ແຕ່ກ່ອນ ເພິ່ນໄດ້ຍ້າຍໄປຢູ່ພຸ້ນ ບັກໄກໆ ອອກຈາກຕົວເມືອງໄປເນາະ ອອກໄປຢູ່ເມືອງ ຍ້າຍໄປທາງຄຳຂີ້ໄກ່ ແຕ່ແຂວງຄຳມ່ວນເຮົານີ້ອອກໄປກໍຢູ່ປະມານຈະເຂົ້າເກືອບ 10 ປາຍຫຼັກເນາະ 17 18 ຫຼັກ ອັນນີ້ແຫຼະມັນເປັນຄ້າຍຄຸກເກົ່າເດີ ຄຸກກັກ ຄຸກຜູ້ໃດທີ່ວ່າເປັນໂທດ ໂອ້ຍ ຕົ້ນໄມ້ນີ້ເນາະ ຮອດຕະລິ່ງຂອງ ຮອດຕະລິ່ງຂອງແລ້ວ ທາງພໍ່ບ້ານພະເລາະລະໄດ້ຢືນຢູ່ເນາະ ກະໂຕຜາມໄຊເນາະ ຜາມໄຊ ຜາມໄຊ ຜາມໄຊນີ້ລະ ຮອດລະດູເດືອນ 11 ເນາະ ເດືອນ 11 ເພັງ ເຮັດບຸນອອກພັນສາເນາະ ແລ້ວມີການແຂ່ງຂັນເຮືອຊ່ວງ ແລ້ວກະໄຫຼເຮືອໄຟເນາະ ວຽນທຽນໄຫຼເຮືອໄຟ ອັນນີ້ກໍຄືຝັ່ງນະຄອນພະນົມເດີ ບໍ່ໄດ້ໄກເດ້ ຖ້າແມ່ນມີກ້ອງໂທລະສັບດີໆນີ້ ກະຊິເຫັນຮອດຄົນເນາະ ເຫັນຄົນຍ່າງ ຄົນຍ່າງອາດຈະເຫັນຢູ່ ອັນນີ້ຝັ່ງພຸ້ນລະຝັ່ງນະຄອນພະນົມ ອັນນີ້ກໍຄືຊິແມ່ນອັນນັ້ນເພິ່ນນີ້ແຫຼະເນາະ ຢູ່ໂຮງບ້ານພັກໂຮງແຮມເພິ່ນຢູ່ໂຕນະ ອັນນີ້ລະມັນເປັນຜາມໄຊ ຜາມໄຊ ເວລາໃຜແພ້ໃຜຊະນະ ເຮືອຊ່ວງລະມາຮູ້ຢູ່ນີ້ເນາະ ຫຼັງໄດ້ທີໜຶ່ງທີສອງ ອັນນີ້ມັນກໍກວ້າງໃຫຍ່ເນາະ ຜາມໄຊນີ້ກໍໄດ້ ເຮັດການເຈື່ອນນີ້ເພິ່ນກໍໂຈະແລ້ວບໍ່ ຕາມເບິ່ງຢ້ານໂຈະແລ້ວເນາະ ລະດູຝົນມາຮອດແລ້ວເນາະ ເອົາ ໄປເບິ່ງເນາະ ອັນນີ້ລະເສັ້ນທາງໄປນ້ຳພຸເນາະ ໃກ້ຊິຮອດນ້ຳພຸແລ້ວ ຢູ່ກະໂຕຂ້າງອັນນ່າ ປາກຫ້ວຍຈະຄາມເນາະ ມັນຊິມີຕົ້ນຕານເນາະ ຫຼາຍໆຕົ້ນ ຕົ້ນຕານແຕ່ກີ້ແຕ່ກ່ອນພຸ້ນລະ ສະໄໝແຕ່ກີ້ພຸ້ນລະເນາະ ທາງກໍບໍ່ຄ່ອຍສະອາດປານໃດ ເພາະວ່າທາງເບຕົງຢູ່ ເພິ່ນເຮັດການກໍ່ສ້າງເນາະ ເຮັດກັນເຈື່ອນນີ້ລະ ກໍເລີຍເປື້ອນເປື້ອນ ອັນນີ້ລະກະໂຕປາກຫ້ວຍສະຄາມເດີ ກະໂຕປາກຫ້ວຍສະຄາມ ເດີ ອັນນີ້ກໍຄືພວກທາງບໍລິສັດເພິ່ນບໍ່ເນາະ ຫຼືວ່າປະຊາຊົນເພິ່ນຊ້ອມເຮືອ ເພິ່ນຊ້ອມເຮືອໄວ້ ຕຽມຊິໄປນັ້ນລະເນາະ ຕຽມຊິໄປແຂ່ງຂັນນັ້ນລະເນາະ ເພາະວ່າໃກ້ຊິຮອດເດືອນ 9 ມາແລ້ວເດ້ ເດືອນ 9 ຫໍ່ເຂົ້າເດ້ ເດືອນ 9 ຫໍ່ເຂົ້າປະດັບດິນ ມີການແຂ່ງຂັນກັນເນາະ ເປັນຕົ້ນຢູ່ເຊບັ້ງໄຟບໍ ຢູ່ຫົວເຊ ຢູ່ມະຫາໄຊບໍ ແຕ່ລະບ່ອນລະທີ່ເນາະ ມີແຕ່ທຸກບ່ອນ ຫີນບູນບໍ ຫຼືວ່າຂົວເຫຼັກນ້ຳໂດນບໍ ນັ້ນລະ ເພິ່ນ